ກ່ອນ 2026 ນີ້, ອົງການປົກຄອງບ້ານໃຫຍ່ໜອງແຕ້ ຄຸ້ມໄຊສົມບູນ ກຸ່ມ 4 ໜອງແຕ້ ເມືອງຈຳປາສັກ ໄດ້ມີຂະບວນການຮ່ວມແຮງຮ່ວມໃຈສາມັກຄີກັນສ້າງເສັ້ນທາງເບຕົງຂຶ້ນ, ໂດຍພາຍໃຕ້ການນຳພາຂອງພະອາຈານສາຄອນ ພົນຊຽງສາ ເຈົ້າອະທິການວັດໄຊສົມບູນ, ທ່ານ ສີວິໄຊ ວົງຄຳຊາວ ຮອງນາຍບ້ານ, ເລຂາໜ່ວຍພັກຄຸ້ມໄຊສົມບູນ, ທ່ານ ສຸລິພົນ ໂນນສິລິ ຫົວໜ້າໜ່ວຍງານປ້ອງກັນຊາດບ້ານ, ຮອງເລຂາໜ່ວຍພັກຄຸ້ມໄຊສົມບູນ ພ້ອມດ້ວຍພໍ່ແມ່ປະຊາຊົນເຖົ້າແກ່ແນວໂຮມພາຍໃນບ້ານຄຸ້ມໄຊສົມບູນຢ່າງເປັນຂະບວນການ. ການກໍ່ສ້າງເສັ້ນທາງເບຕົງຈາກທາງໃຫຍ່ເຂົ້າຫາວັດ, ເຊິ່ງຕາມແຜນມີໄລຍະທາງຍາວ 160 ແມັດ, ກວ້າງ 12 ແມັດ, ໜາ 18 ຊັງຕີແມັດ. ສ່ວນທຶນຮອນແມ່ນໄດ້ຈາກການມີສ່ວນຮ່ວມປະຊາຊົນ ແລະ ຜູ້ປະກອບການຈຳນວນໜຶ່ງ. ນອກນັ້ນກໍໄດ້ຮັບການປະກອບສ່ວນຈາກອົງການປົກຄອງເມືອງຈຳປາສັກ ທີ່ສົມທົບທຶນຈຳນວນ 2 ລ້ານກີບ, ເຊິ່ງຕາງໜ້າມອບໂດຍທ່ານ ສີຈັນ ອຸດົມໄຊ ກຳມະການພັກເມືອງ, ເລຂາຄະນະພັກຮາກຖານກຸ່ມ 4 ໜອງແຕ້ ເມືອງຈຳປາສັກ. ໄລຍະເລີ່ມຕົ້ນການກໍ່ສ້າງເສັ້ນທາງເບຕົງເຂົ້າວັດໃນຄັ້ງນີ້ແມ່ນໄດ້ສ້າງສຳເລັດແລ້ວ 30 ແມັດ, ກວ້າງ 3 ແມັດ, ໜາ 18 ຊັງຕີແມັດ, ລວມມູນຄ່າການກໍ່ສ້າງແມ່ນ 30 ລ້ານກີບ ໃນຂັ້ນເລີ່ມໄລຍະທີ 1 ແລະ ຈະສືບຕໍ່ປຸກລະດົມການມີສ່ວນຮ່ວມທາງດ້ານທຶນຮອນຈາກພໍ່ແມ່ປະຊາຊົນຜູ້ປະກອບການ ເພື່ອສ້າງເສັ້ນທາງດັ່ງກ່າວໃຫ້ສຳເລັດ 100 ສ່ວນຮ້ອຍໃນຕໍ່ໜ້າ. ສະນັ້ນ, ອົງການປົກຄອງບ້ານຈຶ່ງຂໍເຊີນຊວນທຸກພາກສ່ວນໄດ້ໃຫ້ການຊ່ວຍເຫຼືອສົມທົບທຶນໃນການກໍ່ສ້າງເສັ້ນທາງເຂົ້າວັດຄຸ້ມໄຊສົມບູນໃຫ້ສຳເລັດຕາມເປົ້າໝາຍ, ໂດຍທ່ານສາມາດຕິດຕໍ່ພົວພັນໄດ້ຕາມໝາຍເລກໂທລະສັບ 02098465452 ພະອາຈານສາຄອນ ພົນຊຽງສາ ເຈົ້າອະທິການວັດໄຊສົມບູນ ຫຼື ຈະຕິດຕໍ່ທ່ານ ສີວິໄຊ ວົງຄຳຊາວ ຕາມໝາຍເລກໂທລະສັບ 030 9311051. ຂະບວນແຫ່ພະພຸດທະຮູບອົງຕື້ຈຳລອງ ທີ່ຄະນະເຈົ້າພາບເຈົ້າສັດທາ ຄອບຄົວພັນລະຍາການນຳຂອງສູນກາງ ຈາກນະຄອນຫຼວງວຽງຈັນມອບໃຫ້ ໄດ້ເດີນທາງມາຮອດເມືອງຊະນະສົມບູນ ແຂວງຈຳປາສັກແລ້ວ ໃນຕອນບ່າຍຂອງວັນທີ 15 ມັງກອນ 2026 ໂດຍການນຳພາຂອງພະອາຈານໃຫຍ່ ຄຳພາກ ພົມມະໄຊ ກຳມະການອົງການພຸດທະສາສະໜາສຳພັນລາວແຂວງຈຳປາສັກ, ປະທານອົງການພຸດທະສາສະໜາສຳພັນລາວເມືອງຊະນະສົມບູນ ພ້ອມດ້ວຍການນຳເມືອງ ແລະ ຄະນະສິດສານຸສິດຮ່ວມຕິດຕາມນຳ, ໂດຍມີການນຳພັກລັດຂອງເມືອງ ນຳໂດຍທ່ານ ຄຳສີ ລິນສະຫວາດ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງຊະນະສົມບູນ, ມີຕາງໜ້າການນຳແຂວງ, ຄອບຄົວພັນລະຍາການນຳແຂວງ ແລະ ມວນຊົນຊາວເມືອງຊະນະສົມບູນເຂົ້າຮ່ວມຕ້ອນຮັບ ຢູ່ທີ່ເສັ້ນທາງຫຼວງແຫ່ງຊາດເລກທີ 13 ໃຕ້ ຈຸດຫຼັກກິໂລແມັດ 44 ບ້ານນາດານ, ຊາຍແດນເຊື່ອມຕໍ່ລະຫວ່າງເມືອງຊະນະສົມບູນ ແຂວງຈຳປາສັກ ກັບເມືອງຄົງເຊໂດນ ແຂວງສາລະວັນ ຢ່າງເປັນຂະບວນຄຶກຄື້ນ. ຂະບວນແຫ່ພະພຸດທະຮູບອົງຕື້ຈຳລອງ ໄດ້ເດີນທາງມາຈາກນະຄອນຫຼວງວຽງຈັນ ແຕ່ວັນທີ 14 ມັງກອນ 2026 ເຊິ່ງໄດ້ພັກຢູ່ທີ່ແຂວງສະຫວັນນະເຂດ ແລະ ໃນວັນທີ 15 ມັງກອນ 2026 ກໍໄດ້ສືບຕໍ່ເດີນທາງຮອດເມືອງຊະນະສົມບູນ ແລ້ວແຫ່ເຂົ້າໄປຫາວັດຫຼວງຫຼັກ 24 ບ້ານພັດທະນາຊອນພາກຂອງເມືອງດັ່ງກ່າວ ເພື່ອປະດິດສະຖານເປັນບ່ອນໄຫວ້ສັກສິດກາບໄຫວ້ສັກກາລະບູຊາຂອງຊາວພຸດທັງຫຼາຍ ແລະ ອີງຕາມແຜນການແມ່ນຈະໄດ້ຈັດພິທີສົມໂພດຢ່າງເປັນທາງການໃນວັນທີ 29 ຫາວັນທີ 30 ມັງກອນ 2026 ທີ່ຈະມາເຖິງນີ້. ໃນໂອກາດກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 14 ຂອງພັກຄອມມູນິດຫວຽດນາມ, ປະທານສະມາຄົມຫວຽດນາມປະຈຳແຂວງອັດຕະປື ໄດ້ສົ່ງສານອວຍພອນ ແລະ ສະແດງຄວາມຫວັງວ່າ ກອງປະຊຸມຈະຮັບຮອງນະໂຍບາຍ ແລະ ແນວທາງທີ່ເອື້ອອຳນວຍໃຫ້ຊາວຫວຽດນາມໃນຕ່າງປະເທດ ສາມາດປະກອບສ່ວນສະຕິປັນຍາ ແລະ ກຳລັງຂອງຕົນໃນການພັດທະນາປະເທດຊາດ. ພ້ອມກັນນັ້ນ, ຊາວຫວຽດນາມຢູ່ແຂວງອັດຕະປື ໄດ້ສະແດງຄວາມຂອບໃຈຕໍ່ການນຳພາຂອງພັກລັດຫວຽດນາມ, ພ້ອມຢືນຢັນຄວາມເຊື່ອໝັ້ນ ແລະ ຄວາມພ້ອມໃນການເປັນຂົວຕໍ່ ເສີມສ້າງສາຍພົວພັນມິດຕະພາບພິເສດ ແລະ ຄວາມສາມັກຄີລະຫວ່າງຫວຽດນາມ-ລາວ ໃຫ້ນັບມື້ແໜ້ນແຟ້ນຍິ່ງຂຶ້ນ. Tôi tên Nguyễn Văn Bình, Chủ tịch Hội người Việt ở tỉnh Attapeu, đại diện cho cộng đồng người Việt Nam đang sinh sống và làm việc tại tỉnh Attapeu. Tôi mong muốn Đại hội Đảng lần thứ 14 có thêm chương trình, chính sách thực hiện thông thoáng để cộng đồng người Việt Nam có thể đóng góp trí tuệ, nguồn lực cho quê hương nhiều hơn nữa. Cộng đồng người Việt Nam tại tỉnh Attapeu trân trọng cảm ơn sự quan tâm, tạo điều kiện của lãnh đạo Đảng, lãnh đạo nhà nước trong thời gian qua. Chúng tôi luôn tin tưởng vào sự lãnh đạo của Đảng, tự hào về sự phát triển của đất nước và sẵn sàng là cầu nối vun đắp cho mối quan hệ hữu nghị đặc biệt đoàn kết giữa truyền thống hai nước Việt Nam và Lào ngày càng bền chặt. Cộng đồng người Việt Nam tỉnh Ả Tơ Pư xin kính chúc Đại hội Đảng lần thứ 14 thành công rực rỡ. Kính chúc lãnh đạo Đảng, lãnh đạo nhà nước mạnh khỏe, lãnh đạo đất nước gặt giành được nhiều thắng lợi mới. Xin cảm ơn. Xin cảm ơn. ທ່ານ ແກ້ວລັດຕະນະ ສີຫາວົງ ຄະນະປະຈຳພັກແຂວງ, ຮອງປະທານສະພາປະຊາຊົນແຂວງ ແລະ ທ່ານ ຄຳ ນີລະວົງ ກຳມະການພັກແຂວງ, ຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂວງ ໄດ້ສົມທົບກັບທ່ານນາງ ບົວລອນ ໝື່ນຫຼວງ ຄະນະປະຈຳພັກເມືອງ, ຮອງປະທານຄະນະກຳມະການປົກຄອງເມືອງປາກຊ່ອງ ແລະ ວິຊາການຂະແໜງການທີ່ກ່ຽວຂ້ອງ ລົງເຄື່ອນໄຫວຕິດຕາມກວດກາເກັບກຳຂໍ້ມູນສວນກາເຟທີ່ຖືກຜົນກະທົບຈາກໄພທຳມະຊາດ ຢູ່ເຂດບ້ານທົ່ງເສັດ ເມືອງປາກຊ່ອງ ແຂວງຈຳປາສັກ. ການເຄື່ອນໄຫວກວດກາເບື້ອງຕົ້ນ ຢູ່ບໍລິເວນສວນກາເຟຂອງປະຊາຊົນ ແລະ ບໍລິສັດທີ່ໄດ້ຮັບຜົນກະທົບ ພົບເຫັນວ່າຕົ້ນກາເຟໄໝ້, ກິ່ງ, ງ່າ ແລະ ລຳຕົ້ນເສຍຫາຍ. ບາງສ່ວນຕົ້ນກາເຟໄດ້ຕາຍລົງ, ເຊິ່ງຄາດວ່າຈະສົ່ງຜົນກະທົບຢ່າງໜັກຕໍ່ປະລິມານການຜະລິດ, ລາຍຮັບ ແລະ ຊີວິດການເປັນຢູ່ຂອງປະຊາຊົນຊາວສວນກາເຟໃນພື້ນທີ່ດັ່ງກ່າວ. ປະຊາຊົນທີ່ຖືກຜົນກະທົບໃຫ້ຮູ້ວ່າ ໄພພິບັດດັ່ງກ່າວໄດ້ເກີດຂຶ້ນໃນລະຫວ່າງວັນທີ 9 ຫາວັນທີ 12 ມັງກອນທີ່ຜ່ານມາ, ເກີດມີອາກາດໜາວຈັດຮຸນແຮງ ປະກອບກັບນ້ຳໝອກກ້າມ, ສົ່ງຜົນກະທົບຕໍ່ເຂດການຜະລິດກະສິກຳ, ໂດຍສະເພາະສວນຕົ້ນກາເຟໃນຂອບເຂດບ້ານທົ່ງເສັດ ເມືອງປາກຊ່ອງ ໄດ້ຮັບຄວາມເສຍຫາຍເປັນວົງກວ້າງ. ປັດຈຸບັນ, ຂະແໜງການກ່ຽວຂ້ອງຂອງພະແນກກະສິກຳ ແລະ ສິ່ງແວດລ້ອມແຂວງຈຳປາສັກ ແລະ ເມືອງປາກຊ່ອງ ກຳລັງດຳເນີນການລົງພື້ນທີ່ເພື່ອເກັບກຳຂໍ້ມູນ ແລະ ປະເມີນຕົວເລກຄວາມເສຍຫາຍຢ່າງລະອຽດ ເພື່ອລາຍງານຕໍ່ຂັ້ນເທິງ, ຄົ້ນຄວ້າແກ້ໄຂຜົນກະທົບຈາກໄພທຳມະຊາດດັ່ງກ່າວ. ຄຸ້ມໜອງນົກຂຽນທີ່ຂຶ້ນກັບບ້ານພັດທະນາສີທວນ ເມືອງຊະນະສົມບູນ ໄດ້ຈັດງານປະເພນີບຸນເຂົ້າເປືອກປະຈຳປີ ຕິດພັນກັບການສ້າງກິດຈະກຳທຳບຸນໃສ່ບາດສາມັກຄີ ຂຶ້ນໃນວັນທີ 7 ມັງກອນ 2026 ທີ່ຜ່ານມາ. ພາຍໃນເຂົ້າຮ່ວມມີພະອາຈານໃຫຍ່ ຄຳພັກ ພົມມະໄຊ ກຳມະການອົງການພຸດທະສາສະໜາສຳພັນລາວແຂວງຈຳປາສັກ, ປະທານອົງການພຸດທະສາສະໜາສຳພັນລາວເມືອງ, ພະອາຈານບຸນມີ ນາມວົງ ກຳມະການອົງການພຸດທະສາສະໜາສຳພັນລາວເມືອງ, ເຈົ້າອະທິການວັດຄຸ້ມໜອງນົກຂຽນ ບ້ານສີທວນ, ພະອາຈານສຸດທິພົນ ສອນວິໄລ ກຳມະການອົງການພຸດທະສາສະໜາສຳພັນລາວເມືອງ, ຄະນະເຈົ້າອະທິການວັດບ້ານສີທວນ, ພາຍນອກມີທ່ານ ເດືອນພອນ ສີບຸນເຮືອງ ພ້ອມດ້ວຍທ່ານ ວຽງຄຳ ແກ້ວບຸຜາ ຮອງປະທານແນວລາວສ້າງຊາດເມືອງ, ທ່ານ ຄຳໃບ ວໍລະຈິດ ນາຍບ້ານພັດທະນາສີທວນ ແລະ ອົງການຈັດຕັ້ງບ້ານເຖົ້າແກ່ແນວໂຮມ, ພໍ່ແມ່ປະຊາຊົນພາຍໃນບ້ານດັ່ງກ່າວເຂົ້າຮ່ວມ. ພາຍໃນງານກໍໄດ້ມີພິທີຮັບຟັງທຳມະເທດສະໜາ, ໄຫວ້ພະຮັບສິນ, ທຳບຸນໃສ່ບາດໃຫ້ແດ່ພະສົງສາມະເນນຈຳນວນ 60 ອົງ. ທັງນີ້ກໍເພື່ອສືບສານອະນຸລັກຮັກສາຮີດຄອງປະເພນີອັນດີງາມຂອງຊາດຂອງທ້ອງຖິ່ນໃຫ້ຍືນຍົງ, ໂດຍຕິດພັນກັບການເຜີຍແຜ່ສິນລະທຳ ເພື່ອເຮັດໃຫ້ພໍ່ແມ່ປະຊາຊົນຊາວບ້ານພັດທະນາສີທວນ ຄຸ້ມໜອງນົກຂຽນ ຮັບຮູ້ເຂົ້າໃຈຢ່າງເລິກເຊິ່ງ. ນອກນັ້ນ ຍັງເປັນການສົມທົບທຶນເຂົ້າໃນການຊຸກຍູ້ສົ່ງເສີມວຽກງານການສຶກສາຂອງໂຮງຮຽນມັດທະຍົມຕອນຕົ້ນສົງເມືອງຊະນະສົມບູນ. ໂອກາດດຽວກັນນີ້ ພະອາຈານໃຫຍ່ ຄຳພັກ ພົມມະໄຊ ກໍໄດ້ມອບເຄື່ອງນຸ່ງຫົ່ມຈຳນວນໜຶ່ງໃຫ້ແກ່ຄອບຄົວປະຊາຊົນທີ່ຂາດເຂີນພາຍໃນຄຸ້ມບ້ານດັ່ງກ່າວອີກດ້ວຍ. ວັນທີ 8 ມັງກອນ 2026 ຢູ່ທີ່ສາລາໂຮງທຳ ວັດບ້ານຫ້ວຍຍາງ ເມືອງປະທຸມພອນ, ຄະນະພັກຮາກຖານກຸ່ມ 5 ບ້ານບຸນ ໄດ້ຈັດກອງປະຊຸມສ່ອງແສງວຽກງານປະຈຳເດືອນທັນວາ 2025 ແລະ ວາງທິດທາງແຜນການປະຈຳເດືອນມັງກອນ 2026. ກອງປະຊຸມດັ່ງກ່າວໃຫ້ກຽດເຂົ້າຮ່ວມເປັນປະທານຂອງສະຫາຍ ບຸນທອງ ສຸພາວົງ ຄະນະປະຈຳພັກເມືອງ, ປະທານແນວລາວສ້າງຊາດເມືອງ, ຜູ້ຊີ້ນຳວຽກງານຮອບດ້ານຂອງກຸ່ມ 5 ບ້ານບຸນ. ມີສະຫາຍ ໄພວອນ ສີໂຍທາ ກຳມະການພັກເມືອງ, ເລຂາຄະນະພັກຮາກຖານກຸ່ມ 5 ບ້ານບຸນ, ບັນດາສະຫາຍເລຂາພັກບ້ານ, ນາຍບ້ານ, ກອງພັນ 608, ໂຮງຮຽນການທະຫານທ້ອງຖິ່ນ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມຢ່າງພ້ອມພຽງ. ໃນກອງປະຊຸມ ສະຫາຍ ໄພວອນ ສີໂຍທາ ໄດ້ລາຍງານຜົນການປະຕິບັດວຽກງານໃນໄລຍະ 1 ເດືອນທີ່ຜ່ານມາ, ໂດຍຊີ້ໃຫ້ເຫັນວ່າ ຄະນະພັກຮາກຖານກຸ່ມ 5 ບ້ານບຸນ ໄດ້ຮ່ວມມືກັນແກ້ໄຂບັນຫາສຳຄັນຕ່າງໆ ເຊັ່ນ ບັນຫາຄວາມຫຍຸ້ງຍາກດ້ານເສດຖະກິດການເງິນ, ບັນຫາຢາເສບຕິດ ແລະ ປາກົດການຫຍໍ້ທໍ້ທາງສັງຄົມ, ພາຍໃຕ້ການຊີ້ນຳຂອງອົງການປົກຄອງເມືອງ, ພື້ນທີ່ກຸ່ມ 5 ບ້ານບຸນ ຍັງຄົງມີຄວາມສະຫງົບປອດໄພ ແລະ ລະບຽບຮຽບຮ້ອຍໂດຍພື້ນຖານ. ຈາກນັ້ນ, ບັນດາສະຫາຍເລຂາພັກບ້ານ, ນາຍບ້ານ ແລະ ອົງການຈັດຕັ້ງທຸກພາກສ່ວນ ກໍໄດ້ຜັດປ່ຽນກັນລາຍງານຜົນວຽກງານຂອງຕົນ ພ້ອມທັງແລກປ່ຽນຄວາມຄິດເຫັນເພື່ອສ່ອງແສງວຽກງານ, ຖອດຖອນບົດຮຽນຈາກປະສົບການໃນແຕ່ລະຂະບວນການ ແລະ ຊອກຫາແນວທາງແກ້ໄຂ ເພື່ອຍົກສູງປະສິດທິຜົນການປະຕິບັດວຽກງານໃຫ້ດີຂຶ້ນກວ່າເກົ່າ. ໃນຕອນທ້າຍຂອງກອງປະຊຸມ, ສະຫາຍ ບຸນທອງ ສຸພາວົງ ກໍໄດ້ໃຫ້ຄຳເຫັນຊີ້ນຳເນັ້ນໜັກໃຫ້ທຸກພາກສ່ວນສືບຕໍ່ເສີມສ້າງຄວາມສາມັກຄີ, ຮັກສາຄວາມສະຫງົບປອດໄພ ແລະ ສືບຕໍ່ແຜນການວຽກງານທີ່ວາງໄວ້ໃຫ້ມີຜົນສຳເລັດຢ່າງເປັນຮູບປະທຳ. ໂອກາດດັ່ງກ່າວກໍຍັງໄດ້ມີພິທີມອບໃບຢັ້ງຢືນບ້ານປ້ອງກັນຄວາມສະຫງົບດີໃຫ້ແກ່ບັນດາບ້ານ ແລະ ໃບຍ້ອງຍໍປະເພດ 1 ປະເພດ 2 ໃຫ້ແກ່ກຳລັງ ປກສ ບ້ານ ພາຍໃນກຸ່ມຫ້າບ້ານບຸນຕື່ມອີກ.